ສະບາຍດີ, ຄລິບນີ້ຈະມາແນະນຳວິທີການຕິດຕັ້ງແອັບ WePay ລົງໃນເຄື່ອງໂທລະສັບຂອງເຮົາ. ສຳລັບລະບົບ Android ເນາະ, ໃຫ້ເຮົາກົດເຂົ້າ Play Store ໄປເລີຍ. ຫຼັງຈາກກົດເຂົ້າມາແລ້ວກໍຈະໄດ້ໜ້າຕາແບບນີ້, ເຮົາກໍມາພິມຄຳວ່າ WePay ດອນລາເລີຍເນາະ. ນີ້ ຫຼັງຈາກນັ້ນກໍກົດເສີດຫາເລີຍ. ເຮົາຈະໄດ້ເມນູຕົວນີ້ຂຶ້ນມາ, ເຮົາກໍກົດເຂົ້າໄປເລີຍ. ຫຼັງຈາກນັ້ນເນາະ, ຕົວນີ້ເຮົາສາມາດຕິດຕັ້ງໄດ້ເລີຍ. ສຳລັບໂທລະສັບເວີຊັນໃໝ່ແມ່ນຕິດຕັ້ງໄດ້ເລີຍ, ແຕ່ຖ້າເປັນໂທລະສັບຂອງເຮົາເປັນເວີຊັນເກົ່າ, ເປັນລຸ້ນເກົ່າ, ໃຫ້ເຮົາສັງເກດນີ້ເນາະ, Venture Network ນະ, ອັນໂຕນີ້ເປັນຊື່ຂອງບໍລິສັດ. ເຮົາມາກົດເຂົ້າຕົວໜັງສືຂຽວໆນີ້ເລີຍ. ຫຼັງຈາກນັ້ນເນາະ, ໃຫ້ເຮົາມາສັງເກດເບິ່ງ WePay ດອນລາ, ໂຕນີ້ເປັນເວີຊັນໃໝ່ລ່າສຸດ. ແລ້ວ WePay ດອນລາ Lite ໂຕລຸ່ມເນາະ, ໂຕລຸ່ມເນີ້ຍ, ໂຕນີ້ເປັນເວີຊັນສຳລັບໂທລະສັບລຸ້ນເກົ່າ. ເຮົາກໍໃຫ້ເຮົາມາເລືອກຕິດຕັ້ງໃຫ້ມັນເໝາະສົມກັບເຄື່ອງໂທລະສັບຂອງເຮົາ. ຖ້າເປັນລຸ້ນໃໝ່ກໍກົດໂຕເທິງຕິດຕັ້ງເລີຍ. ລໍຖ້າ. ການຕິດຕັ້ງຖືວ່າສຳເລັດສົມບູນມາຮອດຂັ້ນຕອນນີ້. ວັນນີ້ກັບມາເນາະ, ຖ້າວ່າເຮົາເປັນໂທລະສັບເວີຊັນເກົ່າ, ເຮົາກໍມາກົດຕົວລຸ່ມນີ້ ກໍຕິດຕັ້ງ. ເມນູທຸກຢ່າງຂ້າງໃນນີ້ຄືກັນເກືອບ 100% ເນາະ, ຄືກັນເກືອບ 100% ເລີຍ. ເວີຊັນ WePay ດອນລາ Lite ໂຕນີ້ເປັນເວີຊັນສຳລັບໂທລະສັບລຸ້ນເກົ່າ. ຕອນນີ້ເຮົາຕິດຕັ້ງສຳເລັດສົມບູນແລ້ວ, ເຮົາກໍອອກມາເບິ່ງເນາະ. ຫຼັງຈາກມາເບິ່ງແລ້ວ, ເຮົາກໍຈະໄດ້ແອັບສອງໂຕແບບນີ້. ເອົາມາໄວ້ນີ້ເນາະ. ໂຕນີ້ເປັນເວີຊັນໃໝ່, ໂຕນີ້ເປັນເວີຊັນເກົ່າເນາະ. ມີ Lite ຂ້າງຫຼັງຈະເປັນເວີຊັນເກົ່າ. ນີ້ເຮົາກໍມາທົດສອບເບິ່ງວ່າເວີຊັນເກົ່າກັບເວີຊັນໃໝ່ມັນແຕກຕ່າງກັນແນວໃດເນາະ, ຄວາມໄວມັນຕ່າງກັນແບບໃດ. ເວີຊັນໃໝ່ກັບເວີຊັນເກົ່າຄືກັນເກືອບ 100% ເລີຍ, ຄືວ່າຄວາມແຕກຕ່າງມີພຽງໜ້ອຍດຽວເນາະ. ຄວາມແຕກຕ່າງກໍເວີຊັນໃໝ່ຈະມີເມນູຂ້າງເສີມ, ເວີຊັນເກົ່າບໍ່ມີ. ຄວາມແຕກຕ່າງກໍມີສ່ຳນີ້. ແລ້ວພົບກັນໃນຄລິບຕໍ່ໄປ. ຂໍຂອບໃຈ.